ບາຍດີເນາະ ນີ້ເຮົາກໍຊິໄປຈອບເບິ່ງຮັງອ້ອຍອີກ. ຮັງອ້ອຍເຮົາເຮັດມາຫຼາຍມື້ລະ ກໍຊິພາໄປເບິ່ງຮັງອ້ອຍອີກ ຊິໝານບໍ່? ພຸ້ນແຫຼະເນາະ ເທິງພູພຸ້ນແຫຼະ. ເບິ່ງຮັງອ້ອຍ ລຸ້ນນຳກັນວ່າຊິມີຕົວເຂົ້າກິນແລ້ວບໍ່. ລະທາງໄປກໍໄດ້. ຕອນນີ້ກໍປະມານ 4 ໂມງເນາະ ຮອກດິກມັນເຂົ້າຄ່ຳ ປະມານ 5 ໂມງກໍເລີ່ມມາລະ. ເຮັດຢູ່ເທິງພຸ້ນແຫຼະເນາະ ຍ່າງໄປກໍປະມານ 10 ນາທີກໍຮອດ. ອັນນີ້ເຮົາກໍຂຶ້ນຮອດຮັງອ້ອຍແລ້ວເນາະ ໄປເບິ່ງດູ ມີຕົວມາຢູ່ແລ້ວບໍ່ ຕົວມາກິນແລ້ວບໍ່ ຍັງມີຄົນລັກຢູ່ ເບິ່ງຮັງອ້ອຍເຮົາແລ້ວບໍ່. ອໍ ມັນກິນໝົດແລ້ວວ່າ. ໂອ້ ຮັງອ້ອຍເຮົາຍາວເລີຍ. ໝົດແລ້ວ. ມັນກິນຈົນໝົດເລີຍ. ໂອ້ຍ ມາໂດນແຮງເນາະ ຈົນໝົດລະ ບໍ່ມີຫຍັງເລີຍ. ໂອ້ໂຫ ມັນກິນແທ້ກິນວ່າໝົດເລີຍເນາະ ເຮົາບໍ່ໄດ້ມາເບິ່ງປະມານ 20 ມື້ນີ້ແຫຼະ ມັນກິນຈົນວ່າໝົດເລີຍເນາະ ຕົກລົງກອງພຸ້ນໝົດ. ເຫຼືອແຕ່ໜ້ອຍດຽວ ເຮົາເກັບຂຶ້ນມາ ມັນຍັງມາກິນຢູ່ ແຕ່ກະລອງນັ່ງລົງເບິ່ງ ຖ້າມີໂຕມາອີກເນາະ. ຕອນນັ້ນກໍເຂົ້າມາລະ ຕອນນີ້ກໍເປັນເວລາ 5 ໂມງປາຍໜ້ອຍໜຶ່ງລະ. ພຸ້ນລະ ຊຸມເຮົາກັນເນາະ ເຮົາຊິນັ່ງຊຸມຢູ່ເທິງພຸ້ນລະ ໄລຍະຍິງກໍຊິປະມານຢູ່ 10 ແມັດ 11 ແມັດ 12 ແມັດນີ້ແຫຼະ. ໄປ ເຮົາໄປເຮັດຊຸມນັ່ງຍິງກ່ອນ ມັນຊິມາລະ. ຖືວ່າຕອນນີ້ເຮົາກໍຢູ່ຊຸມແລ້ວເນາະ ກໍມາຕາມງົບນ້ອຍນີ້ແຫຼະ ເຮົາກໍບໍ່ໄດ້ມີສະໂຄບເນາະ ກໍມີແຕ່ເບິ່ງໄປນຳກັນເນາະ ຍິງໄດ້ຕົວໃດເຮົາກໍໄປເອົາຕົວນັ້ນ. ໄລຍະຍິງກໍຊິປະມານ 10 ແມັດເນາະ ມັນກິນຈົນລະໝົດແລ້ວ ເຮົາຈຶ່ງມາເບິ່ງ ຈະມີຕົວມາບໍ່. ຕອນນີ້ກໍຈະຮອດເວລາມັນມາແລ້ວເນາະ ນັ່ງມິດຈັກໜ້ອຍກໍຊິມາແລ້ວ ລຸ້ນໄປນຳກັນ.